ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share ເນາະ. ສຳລັບຫົວຂໍ້ທີ່ເຮົາຢາກຈະນຳສະເໜີໃນມື້ນີ້ກໍຄື ຈະເວົ້າກ່ຽວຂ້ອງກັບເລື່ອງຂອງການຂົນສົ່ງສິນຄ້າຜ່ານລົດໄຟລາວຈີນ, ເຊິ່ງວ່າໃນປັດຈຸບັນຖືວ່າໄດ້ຮັບຄວາມນິຍົມເພີ່ມຂຶ້ນແບບກ້າວກະໂດດເນາະ, ຕັ້ງແຕ່ມີການເປີດເສັ້ນທາງລົດໄຟລາວຈີນ ຈົນມາເຖິງປັດຈຸບັນ ຖືວ່າເຫັນໄດ້ຊັດເຈນເຖິງຄວາມປ່ຽນແປງເລື່ອງຂອງເສດຖະກິດຂອງລາວເນາະ. ອີງຕາມການລາຍງານຂອງ LCR ຫຼືວ່າ Lao China Railway ເນາະ ໄດ້ໃຫ້ຮູ້ວ່າ ນັບຕັ້ງແຕ່ທາງລົດໄຟລາວຈີນໄດ້ເປີດດຳເນີນງານເປັນຕົ້ນມາຈົນເຖິງປັດຈຸບັນ, ການຂົນສົ່ງສິນຄ້າໄດ້ເຕີບໃຫຍ່ຢ່າງແຂງແຮງ. ສະເພາະໃນປີ 2025 ມາຮອດວັນທີ 28 ມິຖຸນາ ປີ 2025 ປະລິມານການຂົນສົ່ງສິນຄ້າຜ່ານທາງລົດໄຟລາວຈີນໄດ້ບັນລຸເຖິງ 3 ລ້ານໂຕນ ຫຼືວ່າ 3 ລ້ານຕັນ, ເພີ່ມຂຶ້ນ 8.8% ເມື່ອທຽບໃສ່ໄລຍະດຽວກັນກັບປີທີ່ຜ່ານມາ. ກາຍເປັນຊ່ອງທາງທີ່ວ່າຂົນສົ່ງສິນຄ້າຫຼັກເນາະ ທີ່ວ່າມີປະສິດທິພາບໃນການສົ່ງອອກສິນຄ້າຂອງລາວ ແລະ ປະເທດອ້ອມຂ້າງໃກ້ຄຽງ. ເພື່ອເປັນການກະຕຸ້ນການສົ່ງອອກ, ປະກອບສ່ວນເຂົ້າໃນການສ້າງສາພັດທະນາເສດຖະກິດຂອງ ສປປ ລາວ, ພ້ອມກັບຍົກລະດັບການຂົນສົ່ງສິນຄ້າທາງລົດໄຟລາວຈີນໃຫ້ມີປະສິດທິພາບສູງກວ່າເກົ່າ. ໃນໄລຍະຜ່ານມາ, ທາງລົດໄຟລາວຈີນໄດ້ໃຫ້ບຸລິມະສິດພິເສດໃນການຂົນສົ່ງສິນຄ້າຂອງ ສປປ ລາວ ເປັນຕົ້ນແມ່ນສິນຄ້າປະເພດກະສິກຳ, ໂດຍຖືເອົາຫຼັກການໃຫ້ບຸລິມະສິດໃນການອະນຸມັດ ແລະ ກະໃຫ້ບຸລິມະສິດໃນການຂົນສົ່ງດ່ວນກ່ອນສິນຄ້າປະເພດອື່ນ. ບໍ່ວ່າປະລິມານຂອງສິນຄ້າກະເສດຈະໜ້ອຍ ຫຼືວ່າຫຼາຍກໍຕາມເນາະ, ທາງລົດໄຟລາວຈີນແມ່ນຈະສະໜັບສະໜູນເຕັມທີ່. ພ້ອມກັນນີ້ຍັງໄດ້ປັບປຸງການຈັດຕັ້ງ, ເພີ່ມຈຳນວນຖ້ຽວລົດເນາະ, ກໍຄືຖ້ຽວລົດໄຟ, ເພີ່ມຈຳນວນຕູ້ຄອນເທນເນີເຊັ່ນກັນເນາະ, ປັບນ້ຳໜັກບັນຈຸຈາກ 2,500 ໂຕນຕໍ່ຂະບວນ ມາເປັນ 2,800 ໂຕນຕໍ່ຂະບວນ. ລົງພື້ນທີ່ຕົວຈິງ, ສຳຫຼວດຄວາມຕ້ອງການຂອງຜູ້ປະກອບການ ແລະ ກະຈັດກອງປະຊຸມສຳມະນາປຶກສາຫາລືກັບຜູ້ປະກອບການເນາະ, ພ້ອມທັງສົມທົບເຈົ້າໜ້າທີ່ດ່ານລາວຈີນ, ສ້າງກົນໄກປະສານງານເພື່ອຫຼຸດຂັ້ນຕອນ ແລະ ກະໄລຍະເວລາໃນການແຈ້ງພາສີ, ຮັບປະກັນໃຫ້ສິນຄ້າຂອງລາວ, ໂດຍສະເພາະສິນຄ້າກະສິກຳ ຫຼືວ່າສິນຄ້າກະເສດທີ່ບໍ່ສາມາດເກັບໄວ້ດົນເນາະ, ສາມາດທີ່ຈະສົ່ງອອກຜ່ານທາງລົດໄຟລາວຈີນໄດ້ຢ່າງທັນເວລາ. ນອກຈາກນີ້, ທາງລົດໄຟລາວຈີນຍັງໄດ້ຕັ້ງໜ້າໃນການປະສານສົມທົບກັບພາກສ່ວນທີ່ກ່ຽວຂ້ອງຂອງປະເທດຈີນ ແລະ ກັບປະເທດໄທ, ປະເທດມາເລເຊຍ ເພື່ອທີ່ຈະຊຸກຍູ້ໃຫ້ມີການເປີດຂະບວນລົດໄຟຂົນສົ່ງສິນຄ້າຂ້າມແດນຈາກຈີນ ແລະ ກະລາວ ແລະ ກະໄທ ແລະ ກະມາເລເຊຍ, ແນໃສ່ເນາະ ໃຫ້ສິນຄ້າຈາກປະເທດໃນອາຊຽນສົ່ງອອກດ້ວຍລະບົບການຂົນສົ່ງຂ້າມແດນ ຜ່ານທາງລົດໄຟລາວຈີນໄດ້ຢ່າງມີປະສິດທິພາບ, ສ້າງ ສປປ ລາວ ກໍຄືທາງລົດໄຟລາວຈີນ ໃຫ້ກາຍເປັນເສັ້ນທາງເຊື່ອມໂຍງເຊື່ອມຈອດຢ່າງແທ້ຈິງໃນອາຊຽນ. ຕາມຂໍ້ມູນໃຫ້ຮູ້ວ່າ ສິນຄ້າຕົ້ນຕໍທີ່ລາວສົ່ງອອກໄປຍັງປະເທດຈີນ ມີສິນຄ້າປະເພດໝາກໄມ້, ມັນຕົ້ນ ແລະ ກະຢາງພາລາ ແລະ ແຮ່ທາດອື່ນໆ. ສິນຄ້າທີ່ມາຈາກປະເທດອ້ອມຂ້າງທີ່ສົ່ງອອກໄປປະເທດຈີນ ແລະ ປະເທດອື່ນໆ ຜ່ານທາງລົດໄຟລາວຈີນ ຫຼັກໆແມ່ນໝາກໄມ້ໃນເຂດຮ້ອນເນາະ. ປະເພດສິນຄ້າທີ່ຂົນສົ່ງຜ່ານທາງລົດໄຟລາວຈີນໄດ້ເພີ່ມຂຶ້ນຢ່າງຕໍ່ເນື່ອງ, ຈາກເບື້ອງຕົ້ນມີພຽງແຕ່ 10 ກວ່າຊະນິດເທົ່ານັ້ນ, ແຕ່ວ່າໃນປັດຈຸບັນມາເປັນ 3,000 ກວ່າຊະນິດແລ້ວເນາະ. ອັນນີ້ກໍຄືຂ່າວຈາກ Lao China Railway ເນາະ ທີ່ວ່າເພິ່ນໄດ້ລົງໄວ້ເລື່ອງຂອງຜົນງານຜົນສຳເລັດຂອງເພິ່ນເນາະ ທີ່ວ່າໄດ້ມີການຂົນສົ່ງສິນຄ້າຈາກຝັ່ງລາວຂ້າມໄປຍັງຊາຍແດນຈີນໄດ້ຢ່າງມີປະສິດທິພາບ ແລະ ຍັງບໍ່ພໍເທົ່ານັ້ນເນາະ ກໍຍັງມີສິນຄ້າຈາກເພື່ອນບ້ານຂອງເຮົາ ບໍ່ວ່າຈະເປັນປະເທດໄທ ຫຼືວ່າປະເທດມາເລເຊຍ ທີ່ໄດ້ມີການຂົນສົ່ງຜ່ານເສັ້ນທາງລົດໄຟລາວຈີນຂອງເຮົາເນາະ ໃນປັດຈຸບັນ. ຂະນະໃນປັດຈຸບັນຍັງບໍ່ມີການເຊື່ອມຈອດກັບເສັ້ນທາງລົດໄຟລາວຈີນ ຂໍອະໄພ ເສັ້ນທາງລົດໄຟລາວຈີນກັບເສັ້ນທາງລົດໄຟໃນປະເທດໄທ. ຖ້າວ່າມີການເຊື່ອມຈອດກັນເປັນທີ່ຮຽບຮ້ອຍແລ້ວ ຍິ່ງຈະເຮັດໃຫ້ສິນຄ້າທີ່ສົ່ງຜ່ານ ສປປ ລາວ ຂອງພວກເຮົານີ້ມັນເພີ່ມຂຶ້ນຫຼາຍເນາະ, ຍັງບໍ່ລວມທັງການເຊື່ອມຈອດລະຫວ່າງມາເລເຊຍກັບໄທ ແລະກະໄທກັບລາວເນາະ, ຍິ່ງຈະເຮັດໃຫ້ການສົ່ງອອກສິນຄ້າຈາກປະເທດອາຊຽນເນາະ ໄປສູ່ປະເທດຈີນນີ້ ມັນຍິ່ງຈະເພີ່ມຫຼາຍຂຶ້ນ ແລະກະຈະສ້າງລາຍໄດ້ໃຫ້ກັບ ສປປ ລາວ ຂອງເຮົາ ແລະ ໃນເວລານັ້ນເນາະ ລາວເຮົາເອງກໍຈະເປັນແລນລັອກ ທີ່ເປັນແລນລິງໃນປັດຈຸບັນຢ່າງແທ້ຈິງເນາະ. ຈາກເມື່ອກ່ອນເປັນແລນລັອກ ແລະ ບັດນີ້ຖ້າວ່າມີການເຊື່ອມຈອດກັນແບບນີ້ ເຮົາກໍຈະກາຍເປັນແລນລິງ ໝາຍຄວາມວ່າເປັນການເຊື່ອມຈອດພູມິພາກລະຫວ່າງຈີນ ແລະກະອາຊຽນ ເຊິ່ງວ່າຈະເຮັດໃຫ້ລາວເຮົາເນາະ ເປັນໜຶ່ງໃນປະເທດທີ່ມີຄວາມສຳຄັນໃນເລື່ອງຂອງລະບົບໂລຈິສຕິກໃນການຂົນສົ່ງສິນຄ້າຈາກປະເທດອາຊຽນສູ່ປະເທດຈີນ ທີ່ເປັນຕະຫຼາດໃຫຍ່ລະດັບໂລກເນາະ, ເຊິ່ງວ່າເປັນສິ່ງທີ່ດີເນາະ ແລະກະເປັນສິ່ງທີ່ຄົນລາວເຮົາຕັດສິນໃຈຖືກ ທີ່ມີການສ້າງເສັ້ນທາງລົດໄຟລາວຈີນແບບນີ້ຂຶ້ນມາເນາະ. ເພາະວ່າຕອນນີ້ຂະໜາດບໍ່ພໍເທົ່າໃດປີທີ່ວ່າເຮົາເປີດນຳໃຊ້ເສັ້ນທາງລົດໄຟລາວຈີນ, ເຮົາຍັງຂົນສິນຄ້າໄດ້ບໍ່ຕ່ຳກວ່າ 3,000 ໂຕນໃນປັດຈຸບັນ ແລະກະເພີ່ມຂຶ້ນໃນປີ 2025 8.8% ເນາະ. ອັນນີ້ກໍຄືສິ່ງທີ່ເຮົາຢາກຈະນຳສະເໜີໃນມື້ນີ້, ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ບໍລິສັດເພັດສຸກມີໄຊ ຈະເລີນຊັບຈຳກັດຜູ້ດຽວ, ບໍລິການກໍ່ສ້າງຄົບວົງຈອນ, ຮັບສຳຫຼວດພື້ນທີ່ກໍ່ສ້າງ ແລະ ໃຫ້ຄຳປຶກສາໂຄງການ, ຮັບອອກແບບໂຄງການຕ່າງໆ ທັງແບບ 2D ແລະ 3D, ການບໍລິການຄິດໄລ່ ແລະ ການປະເມີນໂຄງການກໍ່ສ້າງ, ຮັບເປັນທີ່ປຶກສາໂຄງການກໍ່ສ້າງຕ່າງໆ. ສຳລັບທ່ານໃດທີ່ສົນໃຈຢາກໃຊ້ບໍລິການກັບບໍລິສັດເພັດສຸກມີໄຊ ຈະເລີນຊັບຈຳກັດຜູ້ດຽວ, ສາມາດຕິດຕໍ່ທີ່ເບີ 02055662255 ຫຼື 02077776451 ຫຼືທ່ານຈະເຂົ້າໄປເບິ່ງຜົນງານທີ່ຜ່ານມາຂອງບໍລິສັດພວກເຮົາໄດ້ທີ່ແຟນເພຈບໍລິສັດ PSMC ຈຳກັດ.